ເຮືອນຫຼັງນີ້ກໍຂຶ້ນພ້ອມກັນອີກ ເປັນເຮືອນຂອງອາຈານແມ່ເຮັດໃຫ້ເພິ່ນ ເພິ່ນໃຫ້ບ່າວນ້ອຍຖ່າຍ ເປັນທີ່ລະລຶກ ເປັນຄວາມຊົງຈຳ ເພິ່ນວ່າ ຖ່າຍໃຫ້ອາຈານແມ່ເພິ່ນເບິ່ງ. ເຮືອນຫຼັງນັ້ນກໍເພິ່ນເຮັດໃຫ້ ອາຈານແມ່ເພິ່ນເຮັດໃຫ້ ແລ້ວກໍອັນນີ້ເປັນເຮືອນນາງຈິດ ຂຶ້ນພ້ອມກັນເລີຍ ເຮືອນຫຼັງນີ້ກໍເນາະ. ເອີ ຂຶ້ນພ້ອມກັນ. ເອີ ພ້ອມກັນ ໄປຂຶ້ນພ້ອມກັນ. ອັນນີ້ເຮືອນຜູ້ໃດ ພໍ່ເຖົ້າ ອັນນີ້ຮະ? ເຮືອນລູກ ແລະ ເຮືອນຜູ້ທ່ອນ. ເຈົ້າດຽວກັນໄດ້ເຮັດນີ້ເນາະ. ອ່ອນບໍ່ກ່ອນ ເຈົ້າດຽວ ອັນອາຈານແມ່ອຸໄທວັນ ອາຈານແມ່ ອາຈານແມ່ອຸໄທວັນ ໄປເຮັດພ້ອມກັນນະ. ຂຶ້ນກໍຂຶ້ນພ້ອມກັນເລີຍ ພີ່ນ້ອງເອີຍເດ້. ສະບາຍດີພີ່ນ້ອງເນາະ. ສະບາຍດີ ສະບາຍດີ. ກໍຂອບຄຸນພະເຈົ້າແຫຼະທີ່ວ່າໄດ້ຂຶ້ນເຮືອນມື້ນີ້. ໂດຍ ອາຈານແມ່ເພິ່ນມາສ້າງເຮືອນໃຫ້ລູກໃຫ້ຫຼານ ກໍຂໍໃຫ້ເພິ່ນສຸຂະພາບເຂັ້ມແຂງ ຫາເງິນຫາຄຳໃຫ້ໄດ້ ກໍຂໍໃຫ້ເພິ່ນໄດ້ຮ້ອຍເທົ່າພັນເທົ່າ. ໂດຍ ແຕ່ບັດນີ້ແຫຼະກະ ຂ້ານ້ອຍກໍພູມໃຈ ເພິ່ນມາເຮັດເຮືອນໃຫ້ລູກສອງຄົນ. ໂດຍ ພະພອນກ້ອນໃຫຍ່ໄດ້ໂລດ ທີ່ພະເຈົ້າໂປດປະທານໃຫ້ ພະເຈົ້າກ້ອນໃຫຍ່ຄືນາງແຫຼເວົ້າຫັ້ນ ຂອບພະຄຸນພະອົງພະເຢຊູ. ກໍບໍ່ຄິດວ່າຊິໄດ້ຫຼັງໃຫຍ່ຫຼັງງາມປານນີ້ເນາະ ແລ້ວກະມີ ເວົ້າບໍ່ໄດ້ ແບບມັນປຶ້ມເນາະ ປຶ້ມຫຼາຍພີ່ນ້ອງເອີຍ. ແມ່ນ ເພິ່ນກໍມາສ້າງໃຫ້ ເພິ່ນກໍວ່າ 1,200,000 ບາດ ສູ້ ຖ້າບໍ່ໄດ້ຮູ້ຈັກເພິ່ນມາກ່ອນ ຄົນຄີງລູກບໍ່ນ້ອຍ ພີ່ນ້ອງເອີຍ. ເຂົ້າມາຊ່ອຍ ພູມໃຈ. ແມ່ນ ນີ້ ຂະໜາດ ເປັນພະພອນຂອງພະເຈົ້າ ແບບຜ່ານອາຈານແມ່ນີ້ໄດ້ນີ້ນະ. ແມ່ນ ເພິ່ນກໍວ່າ ເພິ່ນກໍຮັກ ກໍວ່າແພງ. ຂຶ້ນບ້ານໃໝ່ພີ່ນ້ອງເອີຍ ໄປເບິ່ງເຮືອນເພິ່ນກ່ອນ. ສຽບໄດ້ໄໝ? ຮະ? ສຽບມັນໂຫດເນາະ. ສຽບ ເຫຼືອເນາະ ແນວກິນນີ້ເນາະ. ຈັກໃນໃສລະເຈົ້າຂອງ ເດ້ ກິນແລ້ວ. ພີ່ນ້ອງກຳລັງກິນເຂົ້າແຊບ. ເຈົ້າ ເຈົ້າ. ຫາກໍຂຶ້ນນີ້ບໍ່ເຮືອນນີ້ພໍ່? ແມ່ນແລ້ວ ຫາກໍຂຶ້ນ. ເພາະວ່າເປັນກໍຢູ່ເປັນຕະກີ້ແລ້ວກໍບໍ່ໄດ້ຂຶ້ນນະ ຫາກໍ ອັນນີ້ຄືເຈົ້າຂອງບ້ານ ແລ້ວອັນນີ້ກໍຂອບມົກຂອບໃຈນຳອາຈານເດີ. ໂດຍ ໂດຍ ຢູ່ສະຫະລັດແຫຼະ. ອໍ ເຮືອນນີ້ ຊື່ແມ່ຫຍັງກ່ອນນີ້? ໃສ? ແມ່ທີ່ເຮັດເຮືອນໃຫ້ນີ້ ອຸໄລວັນ. ອຸໄລວັນເນາະ. ອຸໄລວັນ. ອໍ ເພິ່ນເຮັດເຮືອນໃຫ້ພີ່ນ້ອງເອີຍ ຫຼາຍ ແມ່ຈາກຕ່າງປະເທດ. ຜູ້ມີນ້ຳໃຈສູງສົ່ງ. ໂດຍ ມາເຮັດມາສ້າງໃຫ້ ຂ້າເອງກໍຄືເຈົ້າພາບ ຂໍເພິ່ນກໍຂໍຂອບມົກຂອບໃຈນຳອາຈານຫຼາຍໆເດີ ອາຈານເອີຍ. ໂດຍ ໂດຍ. ກໍບໍ່ມີຫຍັງ ຂໍໃຫ້ອາຈານໝັ້ນຍືນ. ໂດຍ ໂດຍ. ໃຫ້ສຸຂະພາບເຂັ້ມແຂງ ນັ້ນແຫຼະ. ແມ່ຫຍັງເກາະ ແມ່ມະນີວັນບໍ? ອຸໄລວັນ. ອຸໄລວັນເນາະ. ອໍ ໂດຍ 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 ໂດຍ. ເອົາຟັງ. ໂດຍ ໂດຍ. ພີ່ນ້ອງເອີຍ ດຽວຊິໃຫ້ເບິ່ງບັນຍາກາດ ພີ່ນ້ອງກຳລັງກິນເຂົ້າໃນເຮືອນ. ສ່ວນຫຼາຍມີແຕ່ ແຊບເນາະ. ແຊບ. ສ່ວນຫຼາຍມີແຕ່ງົວແລະບ້ານເຮົາເນາະ ແນວກິນກໍໄດ້. ແມ່ນແຫຼະ. ມາເດີ. ເທິງໄດ້ກິນອີ່ມ ເທິງໄດ້ຮ້ອງມາພ້ອມເດ້ເນາະ. ເອົ້າ ສະບາຍດີ ສະບາຍດີ. ອັນນີ້ເຈົ້າພາບໃຫຍ່ເດ້ພີ່ນ້ອງເອີຍ. ເຈົ້າພາບໃຫຍ່ໃຈດີ. ເປັນໃດມື້ນີ້ ດີໃຈບໍ່ໄດ້ຂຶ້ນບ້ານໃໝ່? ກໍດີໃຈເນາະ. ຍັງບໍ່ເຄີຍມາຈັກເທື່ອໄດ໋ ຄຸ້ມນີ້ ບໍ່ນ້ອຍກໍໄດ້. ບ້ານດຽວກັນນະ ຍັງບໍ່ເຄີຍມາຈັກເທື່ອ. ຂອບຄຸນພະເຈົ້າແຫຼະທີ່ໄດ້ຫຼັງນີ້ເນາະ ກໍບໍ່ຄິດບໍ່ຝັນວ່າຊິໄດ້. ໃຜເຮັດເຮືອນໃຫ້ຫຼັງນີ້? ເປັນຜູ້ໃຫຍ່ໃຈດີ ອໍ ຢູ່ຕ່າງປະເທດນະ. ຊື່ຈັ່ງໃດ? ຊື່ ແມ່ຫຍັງ? ແມ່ຫຍັງກໍຊື່? ແຕ່ວ່າບໍ່ຢາກຟ້າວເວົ້າຫັ້ນນະ ແຕ່ວ່າຍັງຕ້ອງຖາມເພິ່ນກ່ອນ ຢ້ານວ່າເພິ່ນອັນນັ້ນ ແຕ່ກໍບໍ່ຮູ້ວ່າເພິ່ນຊິຢາກໃຫ້ອອກນາມຫຼືບໍ່ອອກນາມຫັ້ນແຫຼະ ແຕ່ກໍດຽວຊິຖາມເພິ່ນເບິ່ງ. ແຫຼະ ເອື້ອຍກັບອັນນັ້ນ ແຕ່ວ່າເຈົ້າຂອງຈັກມາໃສ່. ອັນນັ້ນກໍແມ່ນບໍ່ນະ? ແມ່ນໆ. ງາມດີເນາະ. ໂອ້ ເບິດຫຼາຍເຕີບເດ້ນີ້ ເຮັດນີ້ເນາະ. ຫຼາຍຫັ້ນແຫຼະ. ໂອ້ ຄົນກໍມາຫຼາຍເດ້ພີ່ນ້ອງເອີຍ ຍັງບໍ່ໄດ້ເບິດບ້ານຊ້ຳ. ຜູ້ມາກໍມາ ຜູ້ບໍ່ມາກໍ ເພາະວ່າຊ່ວງນີ້ບ້ານເຮົາກໍຕັດອອກ ຕັດອ້ອຍ. ມຶງໄດ້ຫຍັງນີ້ຫະ? ໂອ້ ນ້ຳເຂົ້າປຸ້ນເຫຼືອເດ້ນີ້ເນາະ. ເບິ່ງແຕ່ຈອງ ເອົາກະເປົາໃຫ້ເອົາໄວ້ລະ ບົນໂຕະໃຫ້ນັ່ງຫັ້ນ. ຍຸງໄປບໍ່ເມືອບໍ່? ກັບເຂົ້າຍັງເຫຼືອເນາະ ພີ່ນ້ອງໄດ້ເອົາເມືອອີກເນາະ. ກັບແລ້ວບັດນີ້ເນາະ. ກັບແລ້ວບາດ ນີ້ໄດ້ຖືເມືອພ້ອມໄດ໋ພີ່ນ້ອງເອີຍນີ້. ຢ່າຟ້າວເມືອເດີ ໃຫ້ຖ່າຍຢູ່ເທິງເດີ ເຈົ້າອວຍພອນຄືກັນ ເຈົ້າອວຍພອນ. ອັນນີ້ຄືເຈົ້າຂອງເຮືອນພີ່ນ້ອງເອີຍ. ແມ່ນ ເຈົ້າອວຍພອນເດີ ຈານແມ່ເດີ ຢູ່ດີມີແຮງ. ໄປ. ຍ່າງມາບໍ່ແມ່ເຖົ້າ? ເມືອນຳເຮົາກໍໄດ້ ເຮົາເອົາລົດໃຫຍ່ມາ. ໂອ້ຍ ບໍ່ໄດ້ ຍັງຊິເມືອເລີຍ. ຜູ້ໂຊໃຫ້ກໍໃຫ້ຢູ່ດີມີແຮງ ໃຫ້ຍາວເຊົາຊະ. ອ່ະ ພີ່ນ້ອງເອີຍ ມາເບິ່ງບັນຍາກາດທາງໃນບ້ານກ່ອນ ເພາະວ່າບ່າວນ້ອຍກໍຫາກໍມາ ຄຸ້ມນີ້ຍັງບໍ່ໄດ້ເຄີຍມາຈັກເທື່ອ. ທາງໃນເຮືອນກໍກວ້າງຂວາງ. ອັນນີ້ກໍແມ່ນຫ້ອງນອນນີ້ໄດ໋ຫັ້ນເນາະ. ໂອ້ ມີຫ້ອງນອນສີ່ຫ້ອງເນາະ. ອັນນີ້ກໍແມ່ນຫ້ອງນອນ ອັນນີ້ກໍແມ່ນອີກ. ກວ້າງເນາະ. ອັນນັ້ນຫ້ອງ ຫ້ອງໃສ່ຖ້ວຍຕົວນັ້ນ. ຄົນໄທເອີຍ ຊ້ອນເດີ ຖົງມາເດີ. ຈົນເຫຼືອແນວກິນເນາະ. ບັດນີ້ຖ່າຍຮູບ ມັນຍັງມາຖ່າຍເດີ ຕອນໃສ່ຖົງ. ຄົນບໍ່ເຫັນແມ່ພູ. ບໍ່ເຫັນແມ່ພູ ພີ່ນ້ອງເອີຍ ນີ້. ໂອ້ ແລ້ວທີມງານກັບທີມງານແມ່ພູ. ໂອ້ ພີ່ນ້ອງເອີຍ ນ້ຳໃຈເພິ່ນນີ້ ກິນອີ່ມມັນກໍຍັງໄດ້ເມືອອີກນີ້. ກິນອີ່ມກໍເລີຍເມືອເນາະ ກິນອີ່ມກໍໄດ້ເອົາເມືອອີກ. ປາດໂທ້ ເບິ່ງເດີ ຂໍເບິ່ງຫ້ອງໃຫ້ເພິ່ນກ່ອນ. ຫ້ອງ ເປັນຫ້ອງໄວ້ຖ້ວຍໄວ້ຂອງ ກວ້າງຂວາງ. ເພິ່ນຢາກໄດ້ຂວດນ້ຳເຢັນໃຫ້ເພິ່ນ. ໂອ້ ເອົາໃຫ້ແດ່ ເອົາໃຫ້ຜູ້ນີ້ແດ່ ເອົາເດີ. ຍັງແຕ່ທາງຫ້ອງນ້ຳເພິ່ນທາງພຸ້ນພີ່ນ້ອງ ບໍ່ໄດ້ເຂົ້າໄປຊ້ຳ. ມີໝອນມີຫຍັງເພິ່ນນັ້ນໄວ້. ສະບາຍດີພີ່ນ້ອງເນາະ. ສະບາຍດີ ສະບາຍດີ. ກໍຂອບຄຸນພະເຈົ້າແຫຼະທີ່ວ່າໄດ້ຂຶ້ນເຮືອນມື້ນີ້. ໂດຍ ອາຈານແມ່ເພິ່ນມາສ້າງເຮືອນໃຫ້ລູກໃຫ້ຫຼານ ກໍຂໍໃຫ້ເພິ່ນສຸຂະພາບເຂັ້ມແຂງ ຫາເງິນຫາຄຳໃຫ້ໄດ້. ບາດນີ້ອັນເພິ່ນຫາເງິນຫາຄຳ ກໍຂໍໃຫ້ເພິ່ນໄດ້ຮ້ອຍເທົ່າພັນເທົ່າ. ໂດຍ ແຕ່ບາດນີ້ແຫຼະກະ ຂ້ານ້ອຍກໍພູມໃຈ ເພິ່ນມາເຮັດເຮືອນໃຫ້ລູກສອງຄົນ. ໂດຍ ພະພອນກ້ອນໃຫຍ່ໄດ້ ທີ່ພະເຈົ້າໂປດປະທານໃຫ້ ພະເຈົ້າກ້ອນໃຫຍ່ ຄືນາງແຫຼເວົ້າຫັ້ນ ຂອບພະຄຸນພະອົງພະເຢຊູ. ອັນດີໃຈຫຼາຍ ອາຈານແມ່ມາສ້າງໃຫ້ ເພິ່ນກໍປຶ້ມໃຈຫຼາຍພີ່ນ້ອງເອີຍ. ຢ່າງ ກະເຮືອນກະງາມ ອັນນີ້ກະຫຼໍ່ ແມ່ນເນາະ ກວ້າງຂວາງເຮືອນກະໄດ້ ເຮືອນກະກວ້າງກະຂວາງ ເຮັດໃຫ້ງາມ. ອັນນີ້ເປັນເຮືອນຂອງ ອັນນີ້ເປັນຂອງສຸດໃຈ ໃຫ້ພອນເພິ່ນໃຫ້ຮ້ອຍເທົ່າພັນເທົ່າ ເຮັດໃຫ້ສຸດໃຈອັນນີ້ນະ. ເຮັດໃຫ້ສຸດໃຈໄດ້ອັນນີ້ ເນາະ ຫຼັງນັ້ນໃຫ້ເອື້ອຍ ຫຼັງນີ້ໃຫ້ນ້ອງ ເຮັດໃຫ້ ແມ່ນ ເພິ່ນແພງໄດ໋ພີ່ນ້ອງເອີຍ. ເວົ້າລູກເວົ້າໄປ ກໍບໍ່ຄິດວ່າຊິໄດ້ຫຼັງໃຫຍ່ຫຼັງງາມປານນີ້ເນາະ ແລ້ວກໍມີ ເວົ້າບໍ່ໄດ້ ແບບມັນປຶ້ມເນາະ ປຶ້ມຫຼາຍພີ່ນ້ອງເອີຍ. ນີ້ແຫຼະ ອັນ ເພາະວ່າເພື່ອຊິຫາເງິນຫາຄຳໄດ້ເຮືອນຫຼັງໜຶ່ງນີ້ບໍ່ໄດ້ງ່າຍເດ້ພີ່ນ້ອງເອີຍ. ແມ່ນ ຊີວິດຄົນເຮົາ ແມ່ນ ເພິ່ນກໍມາສ້າງໃຫ້ ເພິ່ນກໍວ່າ 1,200,000 ບາດ ເພິ່ນວ່າ ຂອບພະຄຸນພະອົງພະເຢຊູ. ເຮົາບໍ່ໄດ້ຮູ້ຈັກເພິ່ນມາກ່ອນ ຄົນຄີງລຸກບໍ່ນ້ອຍພີ່ນ້ອງເອີຍ. ເຂົ້າມາຊ່ອຍ ພູມໃຈ. ແມ່ນ ນີ້ເປັນ ເປັນພະພອນຂອງພະເຈົ້າ ແບບພະອາຈານແມ່ນີ້ໄດ້ນີ້ນະ. ແມ່ນ ເພິ່ນກໍວ່າ ເພິ່ນກໍຮັກ ກໍວ່າແພງ. ຂໍໃຫ້ພະເຈົ້າອວຍໄຊໃຫ້ພອນໃຫ້ເພິ່ນ ໃຫ້ເພິ່ນສຸຂະພາບເຂັ້ມແຂງ. ຂະນ້ອຍກໍເວົ້າກໍບໍ່ເປັນດອກ. ໂດຍ ປ້າເນາະ ພູມໃຈ ລ້ານກວ່າບາດ. ຂະໜາດວ່າຄົນເຮົາ 100,000 ຍັງຍາກເນາະ 10,000 ກີບຍັງຍາກເອົາໃຫ້ກັນ ມັນໃຫ້ກ່ອນ. ໂດຍ ເດ້ພີ່ນ້ອງເອີຍ ເຮືອນໃຜຫຼັງບັກໃຫຍ່ໜຶ່ງ ບໍ່ນ້ອຍກໍບໍ່ໄດ້ເຄີຍເຂົ້າມາຈັກເທື່ອຄຸ້ມນີ້. ເຄີຍເຂົ້າມາ ເປັນຄວາມປີຕິຍິນດີອີ່ຫຼີເນາະ. ນີ້ກໍເລີຍມີຄວາມຊື່ນຊົມຍິນດີ ມື້ນີ້ກໍພວກຫຼານກໍ ມາສະແດງຄວາມຍິນດີເດ້ ກັບສາວແຫຼນີ້ແຫຼະ ມື້ນີ້ກໍໄດ້ ດີໃຈນຳນ້ອງທີ່ໄດ້ເຮືອນໄດ້ຊານເນາະ ນຳອາຈານແມ່. ໂດຍ. ເພິ່ນອອກແບບໃຫ້ເນາະ ແບບວ່າມັນກວ້າງ ມັນມີຫ້ອງຫັ້ນນະ ມັນແບບ ແມ່ນ ສ່ວນຫຼາຍເຮືອນທາງນອກ ສ່ວນຫຼາຍເຂົາຊິເຮັດແບບນີ້ ມັນເປັນລະບຽບ ມັນມີຫ້ອງເນາະ. ແມ່ນ ແບບຂອງກໍເອົາໄວ້ ຂອງກໍເອົາໄວ້ຕ່າງຫາກເນາະ. ແມ່ນ ກິນເຮັດຢາກກັນຢູ່ພຸ້ນ ມັກ ເພິ່ນມັກແນວນີ້ແຫຼະ ແມ່ນມັກ. ເຮົາຊິຄືນຄວາມເພິ່ນກໍບໍ່ໄດ້ ເພິ່ນເຄີຍມາແຕ່ພຸ້ນແຫຼະ ເພິ່ນວ່າເພິ່ນເຄີຍເຮັດແລ້ວ ເອົາຕາມໃຈເພິ່ນ ເພິ່ນເຮັດແນວໃດກໍເອົາແນວນັ້ນແຫຼະ. ອັນນີ້ກໍເພິ່ນອັນນັ້ນບໍ່ ອັນເພິ່ນກໍຮູ້ບໍ່ຂຶ້ນເຮືອນມື້ນີ້? ກໍບອກເພິ່ນແລ້ວ ວ່າເພິ່ນໂລດ. ຈານແມ່ນີ້ຢູ່ປະເທດໃດ? ອາເມລິກາບໍ່? ທຳປະຈອຍ ປະເທດຫຍັງ? ອາເມລິກາ. ໂອ້ ລັດອັນເຈສຊີບໍ່ ລັດຫຍັງເພິ່ນວ່າ ອາເມລິກາຢູ່ລັດເຈສຊີ. ມັນເປັນໝູ່ກັບລາວຢູ່ໃນເຟສນະ. ໝູ່ກັບຈານແມ່ບໍ່? ເປັນຢູ່ໝູ່ກັບລາວ. ເຫັນບໍ່ຮູບລາວ ນີ້ລະວ່ານຳເຈົ້າ ອັນນີ້ ເພິ່ນວ່າອັນ ເພິ່ນແຊັດມານີ້ຫັ້ນ ໂທມາຫຼິ້ນນຳແດ່ ຄິດຮອດເດີ ເພິ່ນວ່າ ຄິດຮອດ ຄິດຮອດປ້າຈອຍ ຄິດຮອດ. ອໍ ເພິ່ນເຄີຍມາຕອນນັ້ນນະບໍ່ແມ່? ແມ່ນບໍ່? ຕອນແມ່ຖາມ ເຮົາເອົາລົດໄປຮັບເພິ່ນນະບໍ່ ເນາະ. ນະ ພີ່ນ້ອງເອີຍ ເຮືອນຫຼັງນີ້ກໍຂຶ້ນພ້ອມກັນອີກ ເປັນເຮືອນຂອງອາຈານແມ່ເຮັດໃຫ້ເພິ່ນ ເພິ່ນໃຫ້ບ່າວນ້ອຍຖ່າຍ ເປັນທີ່ລະລຶກ ເປັນຄວາມຊົງຈຳ ເພິ່ນວ່າ ຖ່າຍໃຫ້ອາຈານແມ່ເພິ່ນເບິ່ງ. ເຮືອນຫຼັງນັ້ນກໍເພິ່ນເຮັດໃຫ້ ອາຈານແມ່ເພິ່ນເຮັດໃຫ້ ແລ້ວກໍອັນນີ້ເປັນເຮືອນນາງຈິດ. ຂຶ້ນພ້ອມກັນເລີຍ ເຮືອນຫຼັງນີ້ກໍເນາະ. ຂຶ້ນພ້ອມກັນ. ອັນນີ້ເຮືອນຜູ້ໃດ ພໍ່ເຖົ້າ ອັນນີ້ຮະ? ເຮືອນລູກ ເຮືອນຜູ້ທ່ອນ. ເຈົ້າດຽວກັນໄດ້ເຮັດນີ້ເນາະ. ອ່ອນບໍ່ກ່ອນ ເຈົ້າດຽວ ອັນອາຈານແມ່ອຸໄທວັນ ອາຈານແມ່ ອາຈານແມ່ອຸໄທວັນ ໄປເຮັດພ້ອມກັນນະ. ຂຶ້ນກໍຂຶ້ນພ້ອມກັນເລີຍ ພີ່ນ້ອງເອີຍເດ້. ແມ່ນລະ ງາມເນາະ. ແມ່ນ ເປັນເຮືອນຊົງໄທເດ້ນີ້ໄດ໋. ເປັນເຮືອນຊົງໄທ. ແມ່ນ ຊົງໄທ. ດຽວຊິພາເລາະເບິ່ງ. ໂອ້ ງາມອີ່ຫຼີພີ່ນ້ອງເອີຍ ຊິແມ່ນໄມ້ພາເຊລາ. ໂອ້ ເບິດ ອັນເຮືອນຫຼັງນີ້ນີ້ໃຊ້ງົບນີ້ຫຼາຍສົມຄວນເດ້ນີ້ເນາະ. ແມ່ນແຫຼະ ໂອ້ຍ ເງິນເພິ່ນຫຼໍ່ຫັ້ນ ປະມານຈັກແສນເຮືອນຫຼັງນີ້? ຈຳນວນໝົດທັງມວນນີ້ 1,200,000. ຫຶ? 1,200,000 ເພິ່ນວ່າ ສອງຫຼັງ ນີ້ຊິແມ່ນ 200,000 ສອງຫຼັງນີ້ 1,200,000 ບໍ? 1,200,000. ປາດໂທ້ 1,200,000 ບາດເດ້ພີ່ນ້ອງເອີຍ. ແມ່ນແຫຼະ ບໍ່ແມ່ນ 1,200,000 ກີບເດ້ເນາະ. 200,000 ບາດ. ຫາກໍມາເຫັນ ບ່າວນ້ອຍກໍບໍ່ໄດ້ຄ່ອຍມາ. ແລ້ວກໍນຳຕາໜ່າງອີກ ຕາໜ່າງກໍນຳໝົດ. ບັນຍາກາດກໍຄັກອີ່ຫຼີເນາະ ຄຸ້ມທາງນີ້ກໍເລີຍ. ບໍ່ແລ້ວ ບໍ່ເອົາແລ້ວ ເປັນລາວເລີຍ ບໍ່ເອົາ. ເອົາແລ້ວ ເອົາແລ້ວ ໂອ້ຍ ນ້ຳຫວານຫັ້ນນະ ເຫັນບໍ່ ນີ້ ນ້ຳຫວານຫັ້ນນະ. ລູກຫຼານກິນກ່ອນ ເອົາມາຕັກເອົາລູກເອີຍ ແກງເດ້ ຕົ້ມແລ້ວ ໃຫ້ຜັກລູກຫຼານ. ໂອ້ ຫ້ອງຄົວບໍ່ນີ້? ໂອ້ ສະບາຍດີ ນີ້ເຈົ້າຂອງເຮືອນເດ້ນີ້ເນາະ. ໂອ້ ບໍ່ໄດ້ເດ້. ໂອ້ຍ ເຈົ້າຈະມາຖ່າຍບໍ່ໄດ້ ຂ້ອຍບໍ່ໄດ້ ຂ້ອຍ ມັນຈະເສຍ ເອົ້າ ແຮງປິ່ນມາໃສ່ກ້ອງຄັກເນາະ ບໍ່ໃຫ້ຖ່າຍ ແຮງແລ່ນມາໃສ່ກ້ອງ. ມັນກໍເຂົ້າແລ້ວນີ້ເນາະ. ເຈົ້າກິນເຂົ້າແລ້ວເຄີຍ? ກິນແລ້ວໃດ ກິນແລ້ວ. ກິນອີ່ມແລ້ວບໍ່ເຂົ້າ? ອີ່ມແລ້ວ. ງາມເນາະ ເຮືອນນີ້ກໍໄດ້ ພໍດີຢູ່ເນາະ. ເດ້ ເຮົາຈະຂຶ້ນໄປທາງເທິງເຮືອນກ່ອນເດີ ຂໍອະນຸຍາດຂຶ້ນກ່ອນ. ຄັກເນາະ. ສອງຫຼັງເລີຍເນາະ ອາຈານແມ່ເພິ່ນເຮັດໃຫ້ນີ້. ອັນນີ້ເພິ່ນໄມ້ເນາະ. ອັນນີ້ຫ້ອງນອນອີກ ອັນນີ້ກໍເນາະ. ມີຄອບຄົວນີ້ກໍເພິ່ນເຮັດໃຫ້ສອງຫຼັງເນາະ ອາຈານແມ່. ມັນເປັນຂອງປະທານຂອງໃຜຂອງມັນເນາະແມ່. ໄປ ຖ່າຍໃຫ້ແມ່ສອງຄົນໜຶ່ງ. ໂອ້ຍ ຢ່າຖ່າຍນະ. ນ້ອງມັນເຜັດອັນນີ້ນະ. ຄັນເອົາລົງງາມມັນຈະເບິ່ງໄດ້ຫະ. ເອີ ໜ້າຈະເປັນຜູ້ງາມຢູ່ເນາະ ພວກວ່າ. ມີຫຍັງແດ່ຫັ້ນ? ນາງແຫວງ ໃນໃສລະນາງແຫວງນະ? ມາເດີຫຼານ. ອີ່ມແລ້ວ ເອົາເລີຍ ແຊບ ເອົາ ປ້າໆ ນີ້ ເອົາໄປອີກປ໋ອງໜຶ່ງນີ້. ເຈົ້າຊິໄປໃສລະ ເຈົ້າມາຂາຍເອົາຢູ່ພີ້ແຫຼະ. ເອົ້າ ພີ່ນ້ອງເອີຍ ຕອນນີ້ເຮົາກໍມາຂຶ້ນເຮືອນອັນບ່າວສຸດໃຈກັບສາວຈິດ ພີ່ນ້ອງເອີຍ. ມີອັນຢູ່ໃນບ້ານດົງພຸງ ມີຄອບຄົວນີ້ທີ່ອາຈານແມ່ເພິ່ນເຮັດເຮືອນໃຫ້ສອງຫຼັງ ພີ່ນ້ອງເອີຍ. ງາມເນາະ ຖືວ່າພະພອນກ້ອນໃຫຍ່ລົ້ນທັບອີ່ຫຼີເດ້ ພີ່ນ້ອງເອີຍ. ພຸ້ນນະ ເບິດ ເພິ່ນວ່າເບິດອັນປະມານ 1,200,000 ບາດເດ້ ສອງຫຼັງນີ້. ສອງຫຼັງນີ້ຮະ ສອງຫຼັງ. ເພາະວ່າອັນຮົ້ວເຮ້ຍນີ້ເພິ່ນກໍເຮັດໃຫ້ຈົນເບິດ ພີ່ນ້ອງເອີຍ. ຮົ້ວກໍເປັນອັນ ເປັນເສົາປູນເບິດເນາະ ເພິ່ນເຮັດໃຫ້. ພວກຕານອກຕາໜ່າງເພິ່ນເຮັດໃຫ້ເບິດ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຂໍຈົບກັນເດີພີ່ນ້ອງ. ຂອບໃຈຜູ້ທີ່ເຂົ້າມາຮັບຊົມຊ່ອງບ່າວນ້ອຍບ້ານນາ. ເອີ ບໍ່ໄດ້ນຳບ່າວເຮືອນຈະສະກິດ. ໂອ້ຍ ບໍ່ທັນງ່າຍເຮືອນ ບໍ່ທັນງ່າຍເຮືອນ. ເອົ້າ ພີ່ນ້ອງເອີຍ ຂໍຈົບກັນເດີ. ສະບາຍດີ ສະບາຍດີ. ເດີ ສວນຜັກ.